ຄົນ ໜູອະໄປເປີດບັນຊີໃຊ່ໄໝ ໜູໄປເປີດບັນຊີແລ້ວເຂົາກໍຖາມໜູວ່າ ທຳງານຢູ່ແຖວໄຫນ ແລ້ວໜູກໍບອກເຂົາວ່າ ຢູ່ຕຶກແດງ ສວນຈະຕຸຈັກ ແລ້ວເຂົາກໍຖາມໜູວ່າ ທຳງານເປັນແມ່ບ້ານເຫລອ ແລ້ວມຶງດູຊຸດກູທີ່ກູໃສ່ໄປອະ ມຶງດູ ມັນເໝືອນຕົງໄຫນ ກູຖາມໜ່ອຍເຖີະ ມັນເໝືອນຕົງໄຫນ? ໄຮໂຊລາວບໍ່ພໍໃຈທີ່ພະນັກງານນະຄັບຜົມ ພະນັກງານທະນາຄານຖາມ ເຮັດງານຢູ່ໃສ? ເຮັດງານຢູ່ຕຶກແດງ ຈະຕຸຈັກ. ເຮັດງານເປັນແມ່ບ້ານບໍ່? ພີ່ນ້ອງ ເພິ່ນບໍ່ພໍໃຈ ພີ່ນ້ອງ. ໂອ້ຍ ໄຮໂຊຄັກ ໄຮໂຊແດ່ພີ່ນ້ອງ. ກາບສະບາຍດີ ສະຫວັດດີຄັບ ສະບາຍດີນະຄັບຜົມເນາະ FC ທາງຝັ່ງໄທ ແລ້ວກໍຝັ່ງລາວນະຄັບຜົມເນາະ. ວັນນີ້ກໍມາຢູ່ໃນຊ່ອງບ່າວລຳ Channel ເຊັ່ນເກົ່າເຊັ່ນເຄີຍນະຄັບຜົມ. ລ່າສຸດນະຄັບ ໄຮໂຊລາວນະຄັບຜົມເນາະ ຫຼືວ່າສາວລາວນັ້ນເອງນະຄັບຜົມເນາະ ຫຼືວ່າລຽກອີກຢ່າງໜຶ່ງກໍແຮງງານລາວນັ້ນລະພີ່ນ້ອງ ທີ່ມາເຮັດງານຢູ່ໄທນະຄັບຜົມເນາະ. ເພິ່ນໄປເປີດທະນາຄານນະຄັບຜົມເນາະ ໄປເປີດບັນຊີທະນາຄານນະຄັບຜົມເນາະ ແຕ່ບ່າວລຳກໍບໍ່ຮູ້ດອກວ່າເປັນທະນາຄານຕົວໃດນະຄັບເນາະ. ມັນເປັນເລື່ອງປົກກະຕິນະ ທີ່ພະນັກງານເຂົາຈະຖາມ ຄືບ່າວລຳເອງໄປເປີດນະຄັບຜົມເນາະ ພະນັກງານເຂົາເອງກໍຖາມຄືກັນ ເຮັດງານຫຍັງ? ເຮັດງານຢູ່ໃສ? ເງິນເດືອນເທົ່າໃດ? ເປີດບັນຊີໃຫ້ໃຜ? ຖາມເບິດ ລາຍລະອຽດຄົບນະພີ່ນ້ອງ. ເພາະວ່າທຸກວັນເນີ້ຍ ມັນມີໃນເລື່ອງຂອງການທີ່ວ່າໄປເປີດບັນຊີ ເປີດບັນຊີມ້ານະພີ່ນ້ອງ ມັນມີໃນເລື່ອງແບບນີ້ພີ່ນ້ອງ. ເຂົາເຈົ້າກໍເລີຍຕ້ອງຂໍລາຍລະອຽດພີ່ນ້ອງ ຂໍຊື່ເຈົ້ານາຍ ຂໍທີ່ຢູ່ ເບີໂທເຈົ້ານາຍ ເບີໂທບ່າວລຳເອງນະຄັບຜົມ. ມັນເປັນເລື່ອງທຳມະດາ ມັນເປັນເລື່ອງປົກກະຕິ ແຕ່ວ່າສາວລາວຄົນນີ້ບໍ່ພໍໃຈພີ່ນ້ອງນະ ເນາະ. ໂດຍເພິ່ນບອກນະຄັບຜົມເນາະ ເພິ່ນມີພະນັກງານນະຄັບ ພະນັກງານທະນາຄານຖາມນະຄັບຜົມເນາະ ເຮັດງານຢູ່ໃສນະຄັບຜົມເນາະ ເພິ່ນກໍບອກວ່າຢູ່ຕຶກແດງນະຄັບຜົມເນາະ ຢູ່ສວນຈະຕຸຈັກນະຄັບເນາະ. ພະນັກງານກໍເລີຍຖາມວ່າ ເປັນແມ່ບ້ານບໍ່? ເພິ່ນກໍເລີຍບໍ່ພໍໃຈພີ່ນ້ອງ. ເພິ່ນແຕ່ງໂຕໄຮໂຊໄປພີ່ນ້ອງ. ເພິ່ນເປັນໄຮໂຊ ເພິ່ນບໍ່ແມ່ນມາເຮັດງານພີ່ນ້ອງນະ. ບໍ່ຕ້ອງໄປແຕ່ງໂຕເປັນໄຮໂຊກໍໄດ້ ທຸກຄົນເຂົາຮູ້ເບິດນັ້ນແຫຼະ ທີ່ວ່າໄປເປີດບັນຊີນະ. ຍ້ອນຫຍັງ? ຖ້າບໍ່ມີ MOU ຖ້າບໍ່ມີບັດເຮັດງານ ພີ່ນ້ອງກໍບໍ່ສາມາດທີ່ຈະເປີດບັນຊີທະນາຄານໄດ້. ຄົນຮູ້ເບິດ ບໍ່ຕ້ອງໄປເຮັດແບບແຕ່ງໂຕເປັນໄຮໂຊ. ຂ້ອຍນີ້ບໍ່ແມ່ນແຮງງານ ຂ້ອຍນີ້ບໍ່ແມ່ນຄົນຕ່າງດ້າວ. ບໍ່ຕ້ອງໄປຕົວະເຂົາກໍໄດ້ເນາະ ເຂົາຮູ້ເບິດຫັ້ນລະ. ແມ້ແຕ່ເຈົ້າຍື່ນບັດອັນນັ້ນໄປນະ ເຂົາກໍຮູ້ແລ້ວນະຄັບ ເຂົາຮູ້ເບິດແລ້ວແຫຼະນະ. ບໍ່ຕ້ອງຢາກເປັນໄຮໂຊຂະໜາດນັ້ນຫຼອກ ບໍ່ຕ້ອງຢ້ານເສຍຟອມ ບໍ່ຕ້ອງຢ້ານເສຍກຽດດອກ. ມັນບໍ່ມີຫຍັງເລື່ອງໜ້າອາຍ. ສິ່ງທີ່ເຈົ້າເຮັດຕອນນີ້ແຫຼະ ມັນເປັນເລື່ອງທີ່ໜ້າອາຍທີ່ສຸດນະຄັບເນາະ. ມັນເຮັດແບບໜ້າອາຍໜ້າກຽດ ແຕ່ງໂຕໄຮໂຊໄປແບບຄືເຈົ້າຍິງ ແບບຄືຄຸນໜູ. ຍັງມີການໄປອ້າງວ່າ ໂອ້ ແຕ່ງຊຸດ ເບິ່ງຊຸດຂ້ອຍນີ້ ອັນນີ້ບອກວ່າຊິໄປເປັນແມ່ບ້ານ. ຄົນເຮົານະມັນຕ້ອງຍອມຮັບຄວາມຈິງ. ຖ້າວັນໃດຍອມຮັບຄວາມຈິງໄດ້ ວັນນັ້ນນະຈະເຈີຄວາມສຸກ. ບໍ່ຕ້ອງໄປຄິດວ່າ ໂອ້ຍເນາະ ໂອ້ຍ ແຕ່ງໂຕແບບນີ້ໄປ ຄົນນັ້ນຊິເບິ່ງຂ້ອຍນີ້ເປັນຄົນລາວບໍ່? ແຕ່ງໂຕແບບນີ້ໄປນະ ເອົາ ຄົນນີ້ຊິເບິ່ງຂ້ອຍເປັນແຮງງານບໍ່? ເປັນຄົນຕ່າງດ້າວບໍ່? ຢ່າໄປຄິດນະ ບໍ່ຕ້ອງໄປຄິດຈັ່ງຊັ້ນ. ຄືບ່າວລຳເອງນີ້ກະໃສ່ຊຸດເຮັດງານໄປ ໄປເປີດບັນຊີທະນາຄານ ເລີກງານບ່າຍ 3 ບ່າວລຳກະນັ່ງລົດກະປ໋ອງໄປເຊັນທຣັນປິ່ນເກົ້າ ບ່າວລຳກະນັ່ງລົດກະປ໋ອງໄປເປີດເນາະ. ຍິ່ງໃສ່ຊຸດພະນັກງານໄປຍິ່ງງ່າຍ. ເຂົາບໍ່ຖາມຈຸກຈິກ ເຂົາເຫັນເສື້ອ ເນາະ ເສື້ອເນາະ ເສື້ອປ້ຳເນາະ ເສື້ອປ້ຳນະຄັບຜົມເນາະ ມັນກໍມີກາຕິດຢູ່ແລ້ວ ເປັນປ້ຳຫຍັງນະຄັບ ເປັນປ້ຳຫຍັງ ມັນກໍມີກາຕິດຢູ່ແລ້ວ ເຂົາກໍຮູ້ລະ ເຫັນເສື້ອ ເຂົາກໍແຄ່ຖາມວ່າ ເຮັດງານຫຍັງ ເຮັດງານຢູ່ໃສ ຕອບເຂົາຈົບ ຈົບ ແຄ່ນັ້ນເອງ. ມັນບໍ່ມີຫຍັງຍາກ ມັນບໍ່ມີຫຍັງເລື່ອງໜ້າອາຍ ແຕ່ສິ່ງທີ່ເຈົ້າເຮັດທຸກວັນເນີ້ຍ ນີ້ລະເຮັດໃຫ້ຕົວເອງຍາກ ເຮັດໃຫ້ຕົວເອງລຳບາກ ບໍ່ຍອມຮັບຄວາມຈິງວ່າຕົວເອງເນີ້ຍ ມາເຮັດການເຮັດງານ. ນີ້ລະພີ່ນ້ອງ ຄົນລາວເປັນຫຍັງຫຼາຍໆຄົນເຖິງແບບວ່າຕາຍຍ້ອນກຽດເນາະ ຕຸຍຍ້ອນກຽດ. ນີ້ລະພີ່ນ້ອງ ຄືບໍ່ຍອມເສຍຟອມ ບໍ່ຍອມເສຍກຽດ ວ່າຕົວເອງນີ້ມາເຮັດການເຮັດງານຢູ່ໄທ ມາຫາເງິນ. ບາງຄົນກໍແຕ່ງຕົວເປັນໄຮໂຊ ບາງທີນະທຸກຄົນ ຄືເມື່ອກ່ອນນະ ຊ່ວງນັ້ນບາລຳຍັງວິ່ງທຳພາສະປອດຢູ່ນະ ບາລຳຍັງວິ່ງເລື່ອງຢູ່ ແຕ່ແລ້ວແຕ່ວ່າພາສະປອດມັນຈະເບິດອາຍຸກ່ອນເນາະ ບາລຳກໍເລີຍໄປຕໍ່ພີ່ນ້ອງ. ໂອ້ຍ ເບິ່ງແຕ່ລະຄົນນະ ແຕ່ງໂຕຍິ່ງກວ່າໄຮໂຊພີ່ນ້ອງ. ອັນນີ້ບາລຳບໍ່ໄດ້ມາຢຽດນະພີ່ນ້ອງ ແຕ່ຄືບາງສິ່ງບາງຢ່າງນະ ພີ່ນ້ອງກໍເຂົ້າໃຈດອກວ່າ ກໍຕ້ອງໄປຕາມຍຸກໄປຕາມສະໄໝ ກໍເຂົ້າໃຈຢູ່ ແຕ່ວ່າມັນເກີນຫັ້ນນະ ມັນເກີນໄປພີ່ນ້ອງ ມັນເກີນໄປອີ່ຫຼີນະ. ອັນນີ້ບາລຳກໍບໍ່ໄດ້ໄປຢຽດດອກວ່າ ຈະໄປເຮັດແບບນັ້ນເລີຍ ມັນກໍຢູ່ໃນຄວາມຊື່ນຊອບຂອງແຕ່ລະຄົນເນາະ. ອັນນີ້ໃນມຸມມອງຂອງບາລຳກໍບໍ່ໄດ້ວ່າຂະໜາດນັ້ນ ແຄ່ແບບວ່າບາງສິ່ງບາງຢ່າງມັນເກີນຂອບເຂດພີ່ນ້ອງ. ມັນເກີນຂອບເຂດ ຄືຈັ່ງທີ່ວ່າສາວລາວຄົນນີ້ເນາະ ທີ່ວ່າເປີດບັນຊີ ເຂົາກໍແຄ່ຖາມວ່າເຮັດງານຢູ່ໃສເນາະ ເຮັດງານຢູ່ຂ້າງຈະຕຸຈັກ ຢູ່ຕຶກແດງ ເຂົາກໍເລີຍຖາມວ່າເປັນແມ່ບ້ານຢູ່ຫັ້ນບໍ່ ເພິ່ນກໍເລີຍປີດແຕກ ເພິ່ນກໍເລີຍໂມໂຫ ເພິ່ນກໍເລີຍໂກດ. ແຕ່ງໂຕຄືຈັ່ງເພິ່ນນີ້ ແຕ່ງໂຕໄຮໂຊ ແຕ່ງໂຕຄຸນໜູນີ້ໄປ ຍັງວ່າເປັນແມ່ບ້ານ ຍັງວ່າເປັນຕ່າງດ້າວຈັ່ງຊີ້ບໍ? ບໍ່ຕ້ອງໄປຕົວະເຂົາກໍໄດ້ດອກ ເຂົາຮູ້ເບິດແລ້ວ. ບອກໄປ ແມ່ນ ເຮັດງານແມ່ບ້ານຢູ່ຫັ້ນຢູ່ນີ້ ເຂົາຖາມແຄ່ນັ້ນແຫຼະນະ. ແຕ່ຖ້າໄປຈຸກຈິກກັບເຂົາ ເຜີໆເປີດບໍ່ໄດ້ຊ້ຳ ອີ່ຫຼີ. ອັນນີ້ຄືບາລຳເວົ້າຕົງໆເລີຍນະ ຄືການທີ່ເຮົາຈະໄປເປີດບັນຊີພີ່ນ້ອງ ຕ້ອງມີລາຍລະອຽດ ຄືທີ່ບາລຳໄປເປີດເນາະ ຂອງສີຂຽວນະພີ່ນ້ອງ ຂອງສີຂຽວສີຟ້ານັ້ນແຫຼະນະຄັບເນາະ. ເຂົາເຈົ້າກໍຖາມ ອັນດັບແລກຍື່ນບັດໃຫ້ ຕໍ່ມາເຂົາເຈົ້າກໍຈະຖາມວ່າເຮັດງານຫຍັງເນາະ ເຮັດງານຫຍັງ ແລ້ວກໍເຮັດງານຢູ່ໃສ ໄດ້ເງິນເດືອນເທົ່າໃດ ເປີດບັນຊີໃຫ້ໃຜ. ນັ້ນລະພີ່ນ້ອງ ເຂົາເຈົ້າຈະຖາມ ແລ້ວກໍຖ່າຍຮູບ ຖ່າຍຮູບເຮົາເອງນີ້ລະ ຖ່າຍຮູບບາລຳເອງນີ້ລະ ຜູ້ໃດໄປເປີດກໍຄືຖ່າຍຮູບຜູ້ນັ້ນ. ນີ້ລະພີ່ນ້ອງ ມັນບໍ່ໄດ້ຍາກ ສິ່ງທີ່ມັນຍາກກໍຄື ເຈົ້າໄປເຮັດໃຫ້ມັນຍາກເອງ. ແລ້ວວັນນີ້ຖ້າເຈົ້າທີ່ແບບວ່າຍັງເບັງ ຍັງທຳໂຕເບັງ ຍັງທຳໂຕແບບເນີ້ຍ ຍາກພີ່ນ້ອງ ບອກເລີຍວ່າຍາກ ຍາກອີ່ຫຼີນະຄັບຜົມເນາະ. ພີ່ນ້ອງຟັງແລ້ວຄິດເຫັນກັນແບບໃດ ກໍສາມາດຄອມເມັນກັນເຂົ້າມາໄດ້ນະຄັບຜົມເນາະ ກັບພຶດຕິກຳສາວລາວຂອງຄົນນີ້ນະພີ່ນ້ອງເນາະ. ເບິ່ງແລ້ວຟັງແລ້ວຄິດເຫັນກັນແບບໃດ ກໍສາມາດຄອມເມັນກັນເຂົ້າມາໄດ້ນະພີ່ນ້ອງເນາະຄັບຜົມເນາະ. ນະຄັບຜົມ ກໍຂໍຂອບຄຸນເດີ ຂໍຂອບຄຸນ FC ນະຄັບຜົມເນາະ ທາງຝັ່ງໄທແລ້ວກໍຝັ່ງລາວນະຄັບຜົມເນາະ. ວັນນີ້ກໍຂໍຂອບຄຸນນະຄັບ ສຳລັບຄລິບນີ້ ບ່າວລຳກໍຈະຂໍຝາກໄວ້ພຽງເທົ່ານີ້ນະຄັບຜົມ. ຂໍຂອບຄຸນຄັບ.